ສາວແກ່ນກັບສາວຫົງບໍ່ໄດ້ກ່ຽວເຂົ້າກັນເລີຍ. ເຫັດ ປ້າ ຂ້າງນັ້ນກໍມີ ເຫັນບໍ່? ເພິ່ນກຳລັງແບ່ງສັນປັນສ່ວນເນາະ. ປ້າ ເກັບ 30 ນາທີຮອດຢູ່ບໍ່? ສະບາຍດີພໍ່ແມ່ພີ່ນ້ອງປ້າລຸງເດີ. ມື້ນີ້ກໍເປັນມື້ທີສອງເນາະ ທີ່ໄປຫາເຫັດ ຕີ 5 ເຄິ່ງອີກແລ້ວ ເຮັດກັບນ້າສາວເນາະ. ໄກ່ກຳລັງຂັນພີ່ນ້ອງ ບຸປ່າບຸດົງໄປແລ້ວ. ໃກ້ຊິຮອດປ່າເຫັດອີກແລ້ວ. ເຂົາເຈົ້າໄປນາ ຂີ່ລົດໄປນາຕັ້ງແຕ່ 5 ໂມງກໍໂພດນັ້ນແຫຼະ ເຖົ້າມາແລ້ວກະຈັກໂມງກະລຸກ. ພີ່ນ້ອງເຫັນເຫັດແລ້ວເດີ ແມ່ແກ່ນເພິ່ນ ແມ່ເຖົ້າແກ່ນເພິ່ນກຳລັງຊິຈັດການແລ້ວເນາະ ແປງຜົມແປງໄຖແລ້ວ ເພິ່ນຊິລຸຍກັບເຫັດແລ້ວເນາະ. ມາເບິ່ງເຫັດກັນເລີຍ ມາແລ້ວເຫັນໂລດເພິ່ນວ່າ. ອູ້ ຫອຍກໍມີ ອະ ຫອຍ ຫອຍ ຜົວເພິ່ນມັກເນາະ ອັນນີ້ກໍ ໄປໂລດ ເອົາກະຜົວ ກູບໍ່ໄດ້ຢາກຫອຍ. ດຽວສາວຫົງຊິເປັນມືກ້ອງໃຫ້ເນາະ. ໂອ້ໂຫ ກະໂພດກະເຫຼືອວ່າເຫັດ. ເພິ່ນມາເອົາມື້ວານນີ້ ແລ້ວເພິ່ນກໍນຳມາອີກເນາະ ປູລູປີລີ. ເອົາຕົວນີ້ກ່ອນ ຈຸ່ມໆນີ້. ໂອ້ຍ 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 ຕາແພງແທ້ນີ້. ອ່ະ ເກັບໆ. ບໍ່ຕ້ອງໃຫ້ເຫຼືອເດີ ເອົາຈົນເບິດໂລດ. ມັນຄ່ຳແຫຼະ ມັນມືດແລ້ວ ມັນບໍ່ຄ່ອຍເຫັນ. ຄັນແມ່ນເວັນກວ່ານີ້ ມັນກະຊິເຫັນແດ່ຢູ່. ປາດ ໃຫ້ປາດນຳແມ່ ປາດ. ເອົ້າ ປາດຢູ່ຫັ້ນເກັບ ນິໄສພີ້. ປາດ ອັນນີ້ເດີ ໝໍ້ໜຶ່ງເດີນີ້ເດີ. ປາດ ປາດ ພຸ້ນທັງໝົດ. ໃຫ້ປາດນຳແດ່ ໄປປາດກ່ອນເດີພີ່ນ້ອງ ຊິມາເກັບ. ປາດ ກຳລັງຂຶ້ນນີ້ ປາດ. ບໍ່ຕ້ອງຕົກໃຈເນາະ ເຮົາທຳການສະແດງມາຢ່າງດີ. ນີ້ພີ່ນ້ອງ ປາດ ສ່ຳຊິເກັບສອງຄົນມື້ນີ້ນະ. ຢ່າຟ້າວມາເດີ ໃຜກໍ ປ້າ ເຮົາບໍ່ໄດ້ເຫັນນີ້ນະ ທາງຍ່າງກະ. ໂອ້ ເກັບເລີຍປ້າຕຸ້ຍ. ໂອ້ ນີ້ ອັນນີ້ກໍເອົາແດ່ ກວ່າມັນກໍບໍ່ເຫັນແລ້ວ. ບໍ່ເຫັນເນາະ. ເຫັນແລ້ວຍັງຊິຍ່າງໄປ. ມັນກໍຫຼາຍໂມງ ຫຼາຍໂມງເພື່ອແຈ້ງ ມັນກໍເຫັນ. ກຳລັງປາດ ຈັກຢູ່ໃນໃສແດ່ ຄືຊິຍັງຫຼາຍຢູ່ດອກ. ເອົາເປັນວ່າເກັບກ່ອນເນາະ ເພາະວ່າເພິ່ນວ່າຢ້ານບໍ່ໄດ້ຄຸດອອກ ເພິ່ນວ່າ. ມາໄດ້ໝູ່ນີ້ແລ້ວກໍເມືອເດ້. ໄປປາດກ່ອນພີ່ນ້ອງເອີຍ. ດຽວຊິໄປປາດໃຫ້ເບິ່ງກ່ອນ. ປາດ ກະເຫຼືອເກີນ. ຈື່ໄວ້ ຈື່ໄວ້ ປີໜ້ານີ້. ຄົນເຂົາໄປຫາທາງອື່ນເນາະ ເຂົາກ່ຽວເຂົ້າ. ສາວແກ່ນກັບສາວຫົງບໍ່ໄດ້ກ່ຽວເຂົ້າ ກໍເລີຍມາຫາເຫັດ ໃຫ້ຜູ້ອື່ນກ່ຽວໄປໂລດ ເຮົາກະ ນາສາວຫົງກໍບໍ່ໄດ້ແລ້ວ ລົດກໍບໍ່ມາກັນປັ່ນໃຫ້ຊ້ຳ. ອຸກອັ່ງ ກິນເຂົ້າບໍ່ໄດ້ ນອນບໍ່ຫຼັບ. ຄັນເວົ້າພື້ນວ່າໃຫ້ໄປເກັບເຫັດອັນແບບຫຼາຍໆ ແລ້ວໃຫ້ແຂ່ງກັນນະ ເຮົານະຄືຊິບໍ່ໄດ້ນຳໝູ່ ຢ້ານເຫັດໝຸ່ນເນາະ ຄ່ອຍເກັບ. ຢ່າພ້າວປາດ ແປັບໜຶ່ງ ແປັບໜຶ່ງ ມາເຫັນອີກລະ ປາດ ພີ່ນ້ອງ ວ້າວ ໂອ້ຍ ນ້ຳປັກ. ໄດ້ບໍ່ກົບນັ້ນ? ບໍ່ໄດ້ຫາເຫັດບໍ່? ໂອ້ຍ ຫຼາຍກໍຫຼາຍຜະລຶກ ບັດບໍ່ມີກໍບໍ່ມີ. ແຕ່ກໍເອົາຄືເກົ່າ. ດຽວສູດຊາຍໃຫ້ເບິ່ງ. ນີ້ກັນນະ. ເນົ່າໝົດແລ້ວ ປົວໄປເລີຍ. ທາງພຸ້ນກໍມີບໍ່? ຄັນມັນຈູມຈັ່ງປາດເດີບາດນີ້ນະ. ໂອ້ ຫັກເບິດແລ້ວ. ມື້ນີ້ນະເກັບເຫັດໂດຍສະເພາະເລີຍ. ປາດ ລາມອອກມາຮອດນອກ ເຫັນເບິດພີ່ນ້ອງ. ຜູ້ ຖຽງກັນໃຫ້ເກັບເຫັດລະພີ່ນ້ອງ ຫຼາຍໂພດຈົນໃຜກໍເກັບບໍ່ໄຫວ. ປາດ ເອີຍ ຢາກໄດ້ແບບຈຸ້ມໆນະ ດົນເອົາແບບສັບຈຸ້ຍສັບຈຸ້ຍ ຄືບໍ່ເຫັນ ຄືບໍ່ຈູມໃຫ້ແດ່ມື້ນີ້. ເຖົ້າແກ່ນແຖວນີ້ມັນກໍມີໄດ໋ຕົວຈູມນະ. ປ້າດ ຄັກຜະລິກຜະໂລ ພີ່ນ້ອງ ໜາມກໍພໍໜາມ. ແຕ່ກໍບໍ່ໄດ້ຫວັ່ນໄຫວກັບໜາມພໍປານໃດ ວ່າແນວໃດກໍ ຕະບຸຢ່າງດຽວ ບໍ່ໄດ້ສົນວ່າໜາມ. ນັ້ນໆ ເພິ່ນເຫັນຢູ່ ຫຍັບລົງໄປອີກ ນັ້ນນະ ຈີ່ໆຢູ່ນະ. ຫຍັບໄປອີກ ຫຍັບໄປອີກ ເອີ ນັ້ນແຫຼະ. ໂອ້ຍ ເກາະຫົວເຮົາ ໜາມເກາະຫົວ. ຊິໄປເຮັດຫຍັງໄດ້ລະ? ບໍ່ ມີຄວາມເຄີຍເອົາວ່າເດ້ ຂອງມັນແບບ ມັນຊິໄປນຳບໍ່? ບໍ່ໄປດອກ ເຮົາພໍລະ. ດຶງໝູອັນ ດຶງບ່ອນເຮົາເອົາຕົວ ເຊີຍເຕີຍເລີຍບໍ່ມາເບິ່ງ ກໍຫຼາຍໂພດຫຼາຍເຫຼືອ. ເພິ່ນຫຼຽວເບິ່ງໃຫ້ເຮົາແດ່ ຢູ່ໃນນີ້ນະ ມັນຢູ່ໝ່ອງໃດ ເຮົາຫຼຽວບໍ່ເຫັນ. ເບິດແລ້ວ ຄືວ່າເຫັນຫຼຽວມານະ ເຫັນຕົວຈູມນຳ ນີ້ເດ້ນະ. ບໍ່ແມ່ນ ມັນຢູ່ທາງນີ້. ເຮົາເຫັນ ຮະ ນີ້ນະ ລອງຈູມບໍ່? ບານແລ້ວ ນະ ບໍ່ເຫັນ ບານພຸ້ນ ພິງໆນີ້ນະ ນ້ອຍໆ ເຮົາອັນ ປ້າດ ເກັບ 30 ນາທີຮອດຢູ່ບໍ່? ເຄື່ອງກະຕາ ຖ່າຍປ່າບໍລິເວນເກັບເຫັດໃຫ້ເບິ່ງເນາະເດ້. ຫວ່າງໜຶ່ງນີ້ນະ ເກັບນານແລ້ວ ພີ່ນ້ອງ ເລາະເບິ່ງອີກກ່ອນ ຢ້ານມັນຈູມຢູ່ແຖວນີ້. ໂອ້ຍ ຍຸງກໍພໍຍຸງ. ນີ້ ເລາະມາທາງນີ້ກໍເຫັນ. ມັນລາມອອກມາຮອດພີ້ນະ ເຫັດນະ ສະແດງວ່າແຖວນີ້ກໍມີ. ປ້າດ ເຫັນອີກແລ້ວພີ່ນ້ອງ ໂອ້ຍ ກ້ອງນະກໍຊິສັ່ນແດ່ເດີ. ປ້າດ ຄັນຈູມມັນກໍດອກນ້ອຍໆ ສ່ຳພໍຝັນຫວ່າງໜຶ່ງນີ້ ຕອນຊິໃກ້ຊິຕື່ນ ຝັນວ່າໄດ້ເກັບເຫັດ ເກັບເຫັດ ເຫັດປວກວ່າຊັ້ນ ບັດເກັບຂຶ້ນມາແລ້ວພັດເປັນເຫັດຜີເບື່ອ. ໄດ້ແລ້ວ ໄປຫາໃບຕອງມາໃຫ້ຫໍ່ເມືອບ້ານ ເພິ່ນຊິໄປຕໍ່ຄືເກົ່າເນາະ. ດອກນ້ອຍໆກໍນ້ອຍອີ່ຫຼີ ລອງເບິ່ງແດ່ ນ້ອຍໆ ຫາຈົນບໍ່ຢາກເຫັນ. ເຫັດ ປ້າ ຂ້າງນັ້ນກໍມີ ເຫັນບໍ່? ເຫັນຢູ່ໜ້ອຍໜຶ່ງ. ຖາມລາວກ່ອນ. ເພິ່ນກຳລັງແບ່ງສັນປັນສ່ວນເນາະ ຊິໃຫ້ສາວຫົງເອົາເມືອໄວ້ເຮືອນ ເພິ່ນຊິໄປຕໍ່ເພິ່ນວ່າ. ສາວຫົງກໍຊິເມືອແລ້ວຈັກໜ້ອຍນີ້. ເຕັມເລີຍເດ້. ມີຈັກຈົກ? ຈົກດຽວນະ ມຶງຊິຖືໄດ້ມຶງນະ. ເອົາ ກໍເຮັດສອງຈົກເອົາ. ໃສ່ເບິ່ງເຫ່ຍເດີມຶງ. ທາງນັ້ນ ທາງ ເລາະ ຫຍິບໃຫ້ເຮົາອີກແດ່ ນະ ເຕັມ ມັນບໍ່ໄດ້ເຕັມເດ້ ຍັງຊິໄດ້ອີກຢູ່ສອງສາມໝູ່ ບໍ່ ຄັນເພິ່ນບໍ່ຢາກເອົາໂຕໃດ ເພິ່ນກໍປະໃຫ້ເຮົາ ເຮົາຊິເອົາເມືອໄວ້. ໄປລະ ໄປຫາອີກແລ້ວ ເພິ່ນຊິໄປເອົາອີກໝູ່ໜຶ່ງເພິ່ນວ່າ. ໂອ້ ແບັດກໍເບິດ. ບໍ່ໄດ້ມາງ່າຍດອກ ເລະເຫັດຫຼາຍປານນີ້. ໂອ້ ຝົນອີ່ຫຍັງສະມາໝານແທ້. ມ່ວນເບິດສະໂຫງເຫັດ. ໄດ້ແລ້ວ ບາດນີ້ກໍໄດ້ ເລາະຫາຕໍ່ກ່ອນ. ໂອ້ຍ ພີ່ນ້ອງ ວ່າຊິເມືອກໍ ເບິ່ງໆ ນີ້ ຍັງຈູມຢູ່ ນີ້ ນີ້ ອັນນີ້ກໍສອງດອກ. ໂອ້ ເກັບກ່ອນ. ໂອ້ ໂຕນີ້ນະ ໂຕນີ້ຫອຍກິນມັນ. ໜາມກໍພໍໜາມ. ກຳລັງຈູມນີ້ນະ ເຮັດອັນໃດ? ຫັກເອົາໂລດເນາະ. ປ້າ ເຫັນອີກແລ້ວພີ່ນ້ອງ ມັນເປັນອັນດອກນ້ອຍເນາະ ນີ້ ຈົນແຫ້ວເບິດລະ. ເນົ່າເບິດນີ້ ດອກນ້ອຍໆ ມັນລາມ ມັນລາມໄປເລື້ອຍໆ ມັນແຫ້ວແດດ ກະຢ່າ ໂອ້ຍ ນີ້ໆ ຄຸບໆ. ໂອ້ຍ ໂອ້ຍ ເຫ່ຍ ເຫ່ຍເບິດ. ນີ້ ອັນນີ້ໜາມໝູເນາະ ເນາະ ບັນຍາກາດຍາມເຊົ້າໆ ສະຫົງກໍຊິເມືອແລ້ວ ແດດອອກແລ້ວ ເພື່ອອາບນ້ຳອາບໃນ ໄປ ກັບບ້ານ ບ່ອນເກັບເຫັດ ຢາກມາຫາອີກຢູ່ນະ ແຕ່ກະພໍແລ້ວແຫຼະເດ ນ້າສາວແບ່ງໃຫ້ເອົາເມືອກ່ອນ ແລ້ວລາວກໍໄປຫາຢູ່ຫ້ວຍ ໄປຫາຜູ້ດຽວເພິ່ນ ສະຫົງກໍຊິເມືອແຫຼະ ເກັບໃນບ່ອນອັນໃກ້ໆເຮືອນ ກັບບ້ານກ່ອນ. ໂອ້ ໂອ້ ຕົກ ຕົກ. ສຳລັບຄລິບເກັບເຫັດກໍຂໍຈົບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ສະຫົງກໍຊິເມືອແລ້ວນີ້ ຮອດ ບໍ່ໄດ້ໄກຈາກບ້ານເນາະ ອັນນີ້ກໍເຮືອນ ເຮືອນຄົນນະ ຍ່າງຂຶ້ນໄປອີກຈັກໜ່ອຍກໍຮອດແລ້ວ. ໄປ ກໍມື້ນີ້ກໍຊິປິດກ້ອງ ບໍ່ມີມືຖືເນາະ.